ວ່າມີນ້ຳໃນເນາະ ຟືນໄຟໃສສະຫວ່າງ ພີ່ນ້ອງເອີຍເນາະ ການເປັນຢູ່ດີຂຶ້ນ ການປູກການຝັງ ພີ່ນ້ອງເອີຍ ໂອ້ຍເນາະ ເປັນດອກໝາກໂຕສູດໂຕດໂສດຢູ່ ພີ່ນ້ອງເອີຍເນາະ. ກະ ໂອ້ ດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ ມີການປູກຝັງກັບຄອບຄົວເນາະ. ເອົ້າ ມື້ນີ້ພີ່ນ້ອງເອີຍເນາະ ຜ່ານມາແລ້ວກະຊິຖືໂອກາດອັບເດດເນາະ ການເປັນຢູ່ຂອງຄອບຄົວ. ໂອ້ ຜ່ານມາ ແຕ່ວ່າແມ່ເພິ່ນບໍ່ຄ່ອຍຢູ່ເຮືອນເນາະ. ໄມ້ນີ້ມາແຕ່ເຫິງແລ້ວບໍ່ແມ່? ໂດຍ ມາແຕ່ວັນພະຫັດແລ້ວເຫັນນາ. ໂອ້ ອັນນີ້ມາຄົບເບິດແລ້ວບໍ່? ເພິ່ນເວົ້າ ອັນຊ່າງເພິ່ນ ໂດຍ ອັນຂຽນໃຫ້. ເບິດເທົ່າໃດແມ່ອັນນີ້ເນາະ? 4 ລ້ານ. ເບິດ 4 ລ້ານເນາະ. ທັນໄດ້ຈ່າຍເງິນ. ສະບາຍດີ. ຜູ້ພີ່ນ້ອງກັນນະ ອັນກຳລຳມອງມາເລີຍເນາະ ໄປໝຸ່ນຮົ້ວໝຸ່ນສວນຜູ້ໃດມາເດ້. ເນາະ ໄດ້ຫຍັງອັນນີ້ ໄປຫາຫຍັງມານີ້? ໄປເອົາຜັກກາດ. ໄປເອົາຜັກກາດ. ໂດຍ. ອໍ ໄປເອົາຢູ່ໃສອັນນີ້ເນາະ ໄກບໍ່? ຢູ່ສວນແມ່ຢູ່ນ້ຳເຊ. ໂອ້ ພໍ່ບໍ່ ພໍ່ເພິ່ນໂທມາຫາບໍ່? ໂດຍ. ເພິ່ນວ່າແນວໃດຫັ້ນ? ວ່າບໍ່ໄດ້ສະບາຍ ເຈັບຫຍັງຄັນໝົດກະໂຕຕາ. ໂອ້ ເປັນເລືອດ. ເພິ່ນໃຫ້ໄປຢ້ຽມບາດນີ້. ໂດຍ ໂທຫາ. ໂອ້ ເຈົ້າຍັງຊິຕັດ. ອັນ ເພາະວ່າຊິໃຫ້ເພິ່ນຕັດອີກ ເພາະວ່າໂຕໃດມັນບໍ່ງາມກໍຊິປ່ຽນຄືນ. ເພາະວ່າເຫັນມັນເປັນ ມັນແຕກມັນຫຍັງຊີ້ເນາະ. ແມ່ນ. ຕ້ອງໄດ້ອັນໃຫ້ສົ່ງຄືນໂຕນີ້. ອັນນີ້ສັ່ງ ບໍ່ໄດ້ສັ່ງໃນຮ້ານເພິ່ນບໍ່ຊະ? ເພິ່ນວ່າ 5 ລ້ານ ເພິ່ນວ່າຕິ ສ້າງ ຄ່າສ້າງເນາະ ແຕ່ຍັງບໍ່ທັນໄດ້ລົງມືເຮັດຊ້ຳ ພີ່ນ້ອງເອີຍ. ຍັງໃຊ້ເງິນໄປເທົ່າໃດແລ້ວຊະນີ້ເນາະ? ຍັງເຫຼືອເທົ່າໃດແລ້ວເງິນ? ກໍ 4 ລ້ານແລ້ວ. ຊື້ໄມ້ນີ້ເບິດ 4 ລ້ານແຫຼະ ພີ່ນ້ອງເອີຍເນາະ. ຕັ້ງແຕ່ພວກເຮົາເນາະ ພີ່ນ້ອງເນາະ ໄດ້ສ້າງບ້ານເຮືອນຊານ ບໍ່ວ່າຊິເປັນທາງນ້ຳ ໄຟ ຫ້ອງນ້ຳບ້ານ ພີ່ນ້ອງເອີຍເນາະ ເສັດສົມບູນ ງົດງາມ. ທາງພວກເຮົາກະຫ່າງຫາຍ ບໍ່ຄ່ອຍໄດ້ເຂົ້າມາໃກ້ ພີ່ນ້ອງເອີຍເນາະ ມາຢ້ຽມມາຢາມປານໃດ ພີ່ນ້ອງເນາະ ກັບຄອບຄົວຂອງນ້ອງຮົວ ນ້ອງຈັນ ແລະກະທາງແມ່ນົມ ພີ່ນ້ອງເອີຍເນາະ ສາວງາມປະຈຳບ້ານແກ້ງທອງ ພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ໂຕ ບໍ່ໄດ້ເຂົ້າມາຫາເພິ່ນດົນເຕີບແລ້ວ ພີ່ນ້ອງເອີຍເນາະ ເປັນຈັ່ງໃດເດ້ເນາະ ການເປັນຢູ່ ເຮັດໄປສັງຢູ່ເນາະ ວຽກງານມີຫຍັງຄືບໜ້າຂຶ້ນແດ່ວ່າຊັ້ນຊະ ພີ່ນ້ອງເອີຍ. ມື້ນີ້ທາງບ່າວຈັນເນາະ ຜ່ານມາທາງນີ້ພໍດີ ພີ່ນ້ອງເອີຍ ຊິຖືໂອກາດນີ້ແວະຢ້ຽມຢາມຖາມຂ່າວເນາະ ສຸກດິບເພິ່ນສາກ່ອນ ພີ່ນ້ອງເອີຍ ມື້ນີ້ເນາະ. ມາກະບັນຍາກາດຕອນທ່ຽງໆ ພີ່ນ້ອງເອີຍເນາະ ມາກະພົບພໍ້ກັບຕົ້ນໝາກແຕງ ພີ່ນ້ອງເອີຍເນາະ ເຄືອໝາກແຕງ ໂອ້ຍ ພີ່ນ້ອງເອີຍເນາະ ສົມວ່າມີນ້ຳໃນເນາະ ຟືນໄຟໃສສະຫວ່າງ ພີ່ນ້ອງເອີຍເນາະ ການເປັນຢູ່ດີຂຶ້ນ ການປູກການຝັງ ພີ່ນ້ອງເອີຍ ໂອ້ຍເນາະ ເປັນດອກໝາກໂຕສູດໂຕດໂສດຢູ່ ພີ່ນ້ອງເອີຍເນາະ. ກະ ໂອ້ ດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ ມີການປູກຝັງກັບຄອບຄົວເນາະ. ເອົ້າ ມື້ນີ້ພີ່ນ້ອງເອີຍເນາະ ຜ່ານມາແລ້ວກະຊິຖືໂອກາດອັບເດດເນາະ ການເປັນຢູ່ຂອງຄອບຄົວ ໂອ້ ແມ່ນົມ ພີ່ນ້ອງເອີຍເນາະ ໃຫ້ພີ່ນ້ອງໄດ້ເບິ່ງຊົມກັນອີກຕື່ມເນາະ. ກ່ອນອື່ນພີ່ນ້ອງເອີຍເນາະ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ ເຈີກັນກັບບ່າວຈັນອີກຄືເກົ່າ ພີ່ນ້ອງເອີຍເນາະ. ຫຼາຍຄົນກະທັກຖາມຫາຫຼາຍໆວ່າຊັ້ນ ພີ່ນ້ອງເອີຍເນາະ ຄືບໍ່ເຫັນຜູ້ໃດໄປຢ້ຽມຢາມຖາມຂ່າວທາງຄອບຄົວນ້ອງຈັນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ເນາະ ມາໃຫ້ເດີ ພີ່ນ້ອງເອີຍເນາະ ມາເບິ່ງກ່ອນເນາະ. ເຫັນທາງອາຈານເຮົາມື້ກ່ອນນະ ເພິ່ນມອບທຶນ ພີ່ນ້ອງ ມອບເງິນຈຳນວນໜຶ່ງເນາະ ທາງອັນວ່າພໍ່ເພິ່ນວ່າຢາກປະກອບສ່ວນ ເຮັດເຮືອນຮ້ານຄ້າບໍ່ ພີ່ນ້ອງເອີຍເນາະ. ໂອ້ ອັນນີ້ໄມ້ມາເລີຍເນາະແມ່ເນາະ. ໂດຍ. ປາໂທ້ ພີ່ນ້ອງເອີຍ ໄມ້ມີແຕ່ອັນເສັ້ນ ໄມ້ເສັ້ນ ໄມ້ໜ້າ 12 ໜ້າ 48 ມາຄົບເບິດແລ້ວອັນນີ້ເນາະ. ໂດຍ. ປາໂທ້ ໂອ້ຍ ຄືສະໝ້ອຍສະໝີແທ້ແມ່ເນາະ ເຮັດໄປສັງຢູ່ເນາະ? ແມ່ໄດ້ເຮັດວຽກເຮັດງານ. ສະບາຍດີແມ່. ໂດຍ ສະບາຍດີ. ແມ່ ແມ່ຖາງໄຮ່. ເອີ ຖາງໄຮ່ແລ້ວແຫຼະ. ໂດຍ. ບໍ່ໄດ້ມາອັນຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເຫິງເຕີບເລີຍເດ້ພີ່ນ້ອງເອີຍເນາະ. ໂດຍ. ເອີ ກະອັນຢູ່ເຮືອນມື້ນີ້. ໂດຍ. ເນາະ ແຕ່ເກົ່າຜ່ານມາຢູ່ພີ່ນ້ອງ ກໍຜ່ານມາ ແຕ່ວ່າແມ່ເພິ່ນບໍ່ຄ່ອຍຢູ່ເຮືອນເນາະ. ໂດຍ. ໄມ້ນີ້ມາແຕ່ເຫິງແລ້ວບໍ່ແມ່? ໂດຍ. ມາແຕ່ວັນພະຫັດອາທິດໜ້າ. ໂອ້ ອັນນີ້ມາຄົບເບິດແລ້ວບໍ່ ເພິ່ນເວົ້າ ອັນຊ່າງເພິ່ນ. ໂດຍ. ອັນຂຽນໃຫ້. ເບິດເທົ່າໃດແມ່ອັນນີ້ເນາະ? 4 ລ້ານ. ເບິດ 4 ລ້ານເນາະ. ທັນໄດ້ຈ່າຍເງິນຍັງຫັ້ນນະ. ເອີ ຍັງບໍ່ທັນໄດ້ຈ່າຍເງິນເພິ່ນຊ້ຳນີ້. ໂດຍ. ຖ້າທີມງານມາຫັ້ນແຫຼະ. ເອີ ເຂົາວ່າລາວ ວ່າບຸນເພິ່ນກໍຍັງບໍ່ທັນໄດ້ເຂົ້າມາພີ່ນ້ອງເອີຍ ເພິ່ນຢູ່ພຸ້ນ ບ້ານອັນນະກະດັບເນາະ ບ້ານຂອງນ້ອງດຽງ ນ້ອງອັນນັ້ນພຸ້ນພີ່ນ້ອງເອີຍເນາະ. ເອີ ດຽວເພິ່ນຊິເຂົ້າມາຢູ່ ເພາະວ່າທັກຖາມທາງນ້ອງຫົວເພິ່ນໄປອັນດິນກຸດຫວຽດວ່າຊັ້ນພີ່ນ້ອງເອີຍເນາະ ໄປກິນອັນກຸດເນາະ ກຸດ ອັນວ່າກຸດຫວຽດວ່າຊັ້ນຊະ ກຸດຫວຽດກຸດຈີນເນາະແມ່ເນາະ. ເອີ ແມ່ກໍເຄີຍໄປກິນຢູ່ນຳເພິ່ນຢູ່ບໍ່ແມ່? ບໍ່ ແມ່ບໍ່ເຄີຍໄປ. ບໍ່ເຄີຍໄປບໍ່ ອັນກຸດຫວຽດ? ໂດຍ ບໍ່ໄດ້ມາແລ້ວ. ເອີ ຜູ້ພີ່ນ້ອງເອີຍເນາະ ທາງຜູ້ສາວເພິ່ນມາແລ້ວພີ່ນ້ອງເອີຍ ທາງນະເນາະ ເພິ່ນໄປເອົາຫຍັງແມ່ນະ ເພິ່ນໄປເຮັດຫຍັງ? ພັກເດີນໄປຢ້ຽມພໍ່ ພໍ່ໂທຫາບໍ່ໄດ້ສະບາຍ. ໂອ້ ຊິໄປຢ້ຽມພໍ່ອີກແລ້ວມື້ອື່ນນີ້. ໂອ້ ໃສໆ ມາເບິ່ງຢູ່ຫັ້ນໄດ້ໄປສັງເນາະ ມານີ້ເນາະ. ສະບາຍດີ. ຜູ້ພີ່ນ້ອງເອີຍນະ ອັນກຳລຳມອງມາເລີຍເນາະ ໄປໝຸ່ນຮົ້ວໝຸ່ນສວນຜູ້ໃດມາເດ້. ເອີ ເນາະ ໄດ້ຫຍັງອັນນີ້ ໄປຫາຫຍັງມານີ້? ໄປເອົາຜັກກາດ. ໄປເອົາຜັກກາດ. ໂດຍ. ອໍ ໄປເອົາຢູ່ໃສອັນນີ້ເນາະ ໄກບໍ່? ຢູ່ສວນແມ່ຢູ່ນ້ຳເຊ. ໂອ້ ຜູ້ພີ່ນ້ອງຂີ້ຕົມຂີ້ພົງເພິ່ນເນາະ ກຳລັງນັ້ນ ເອົາໄປຫາອາບນ້ຳອາບທ່າກ່ອນໄປເນາະ. ອໍ ໄດ້ໄປສັງ ໄດ້ຜັກໄດ້ຫຍ້າພີ່ນ້ອງເອີຍເນາະ. ອໍ ຜູ້ ໄດ້ອີສັງກະຂົນມາ ລາວກະ ເອີ ຜັກຂີ້ຫົງຂີ້ຫົມເນາະ. ເອີ ຜັກກາດເນາະ ມັນຢາກແກ່ແລ້ວ ຜັກກາດກໍໄດ້ເນາະ. ເອີ ເນາະ ບໍ່ໄດ້ມາຢ້ຽມຖ່າຍທຳໃຫ້ເພິ່ນເບິ່ງແຕ່ເຫິງ. ໂອ້ຍ ງຽບເນາະ ເຫງົາ ເຫງົາ ພີ່ນ້ອງເອີຍ ບ້ານລາວງຽບເຫງົາຫຼາຍ. ເອີ ເພາະວ່ານ້ອງຈັນເພິ່ນ ຕັ້ງແຕ່ນ້ອງຈັນໄປນີ້ກໍງຽບເຫງົາເລີຍເນາະ. ໂອ້ ຂຶ້ນເບິ່ງກ່ອນພີ່ນ້ອງ ເບິ່ງເຮືອນເບິ່ງຊານລາວກ່ອນເນາະ ໃຫ້ນ້ອງເພິ່ນອາບນ້ຳຖ້າກ່ອນທາງນັ້ນເນາະ ມາແຕ່ສວນເນາະ ມາແຕ່ໄຮ່ ພີ້ເນາະ. ເອີ ໝ່ອງເຮັດຢູ່ເຮັດກິນລາວທາງເທິງພີ້ ພີ່ນ້ອງເອີຍ. ເອີ ແມ່ ອັນພໍ່ບໍ່ ພໍ່ເພິ່ນໂທມາຫາບໍ່? ໂດຍ. ເພິ່ນວ່າແນວໃດຫັ້ນ? ວ່າບໍ່ໄດ້ສະບາຍ ເຈັບຫຍັງຄັນໝົດກະໂຕ ຕາ. ໂອ້ ເປັນເລືອດ. ເພິ່ນໃຫ້ໄປຢ້ຽມບາດນີ້? ໂດຍ ໂທຫາ. ໂອ້ ແລ້ວຊິພາກັນໄປມື້ໃດບາດນີ້? ມື້ອື່ນ. ໂອ້ ຫາພັກຫາອັນ ມີໄປຝາກໄປຕ້ອນເນາະ. ໂດຍ. ໂອ້ ໄປຢ້ຽມນີ້ ໄປຢ້ຽມມັນ ໄປເຫັນໜ້າເຫັນຕາເພິ່ນບໍ່? ໂດຍ ເຫັນຢູ່ຕາໜ່າງ. ຄົນລະພາກເນາະ. ໂດຍ. ບໍ່ໄດ້ອອກມານອກບໍ່? ອອກແລ້ວນີ້ ເຂົາບໍ່ໄດ້ສະບາຍ ເຂົາກໍອອກແລ້ວ. ເອີ ແບບ ອອກຢູ່ນອກແລ້ວ. ແບບເຮົາໄປຢ້ຽມຫັ້ນນະ ບໍ່ໄດ້ພໍ້ກັນບໍ່? ບໍ່ໄດ້ອັນອອກມານັ່ງນຳກັນບໍ່? ບໍ່ ເຂົາຈະໄດ້ 500,000. ອໍ ຄັນວ່າຢ້ຽມແບບຊັ້ນນະ 500,000. ໂດຍ. ອໍ ຢ້ຽມໃກ້ຊິດ ເພິ່ນເອີ້ນ ພີ່ນ້ອງເອີຍເນາະ ຢ້ຽມໃກ້ຊິດກັນນີ້ 500,000. ໂດຍ. ເນາະ ຖ້າຢ້ຽມນຳອັນນ່າ ຄົນລະພາກນີ້ ເພິ່ນເທົ່າໃດຊະແມ່? ໄປຢ້ຽມອັນຄົນລະພາກ ອັນຄືເຈົ້າແມ່ໄປ 60. 60,000. ໂດຍ. ເອີ ພວກນອກມັນຈະໄດ້ 500,000. ເອີ ຖ້າຢ້ຽມໃກ້ຊິດ ຢ້ຽມແບບວ່າຈັບມືຖືແຂນກັນໄດ້ນີ້ 500,000 ພີ່ນ້ອງ. ໂອ້ ແພງເລີຍເນາະ. ເອີ 800-900 ພີ່ນ້ອງເອີຍ 700 800 ພຸ້ນແຫຼະ ອັນ 500,000 ກັນເນາະ. ເວລາຄືຫຼັງຫ້ອງ 300,000. ແມ່ກໍບໍ່ຍັງໄດ້ຢ້ຽມກັນແລ້ວ. ແມ່ກໍຊິໄປບໍ່ມື້ອື່ນ? ໂດຍ. ໄປສາວຫົວ ໃຫ້ນ້ອງຫົວເພິ່ນອັນນ່າຊ້ອນກັນໄປມື້ອື່ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອີ ຢູ່ພຸ້ນແຫຼະເນາະ ຢູ່ທາງອັນຄຸກແກ້ງຄັນ ພີ່ນ້ອງເອີຍເນາະ ທາງໄປອັນວິລະພຸ້ນແຫຼະເນາະ. ໂດຍ. ບ່າວຈັນເຄີຍໄປສົ່ງເຂົ້າໃຫ້ອັນພໍ່ລຸງທ່ານໜຶ່ງເພິ່ນຢູ່ມື້ນະ. ເຂົ້າໄປອັນກັບບ່າວບຸນເພິ່ນເນາະ ໄປຝາກໄວ້ ເປັນອັນນ່າ ສູນບຳບັດໃຫຍ່ເດ້ ອັນນັ້ນກໍພີ່ນ້ອງເນາະ ໃຫຍ່ກວ້າງເນາະ. ທາງຕູ້ພໍ່ເພິ່ນມາແລ້ວ ເພິ່ນບໍ່ສະບາຍຕິ? ໂດຍ. ເປັນນີ້ໄດ໋ເພິ່ນ ແມ່ ອາການເພິ່ນເປັນຫຍັງແດ່ ເພິ່ນວ່າ? ເພິ່ນວ່າກໍຄັນໝົດກະໂຕກະຕາຫັ້ນນະ ບໍ່ໄດ້ນອນກາງຄືນ. ຢ້ານມັນອັນຍຸງບໍ່ ມັນອັນນັ້ນບໍ່ເນາະ? ເພາະວ່າມັນເປັນອັນນ່າສວນເນາະ. ໂດຍ. ສວນແລ້ວກະສະພາບ ແລະ ອາກາດນັ້ນແຫຼະເນາະ ມັນ ໂອ້ຍ ເດືອນ 4 ເດືອນ 5 ສ່ຳນ້ອຍນີ້ຍັງບໍ່ເວົ້າໄດ້ນີ້. ເພິ່ນຊິເປັນຕຸ່ມເປັນຕໍໄດ້ ເພາະວ່າຢູ່ໃນຫຼາຍຄົນເດ້ເນາະ. ຮັກສາເອົາ ແລະ ຊື້ຢາແກ້ແພ້ເດີໄປໃຫ້ເພິ່ນເດີເນາະ. ຢາອັນໄປຮ້ານຂາຍຢາເພິ່ນຊິເອົາໃຫ້ດອກ ເຮົາບອກເພິ່ນວ່າຢາແກ້ແພ້ ຢາແບບທາກັບແບບກິນຊັ້ນເນາະ ແລ້ວເພິ່ນກໍຊິຈັດໃຫ້. ຕອນທາງວ່າຈັນຊື້ໄປໃຫ້ຕູ້ພໍ່ ຕອນນັ້ນເຊົາຢູ່ ເພິ່ນກິນແລ້ວກໍຍຸບໂລດ ອັນວ່າເປັນຕຸ່ມນັ້ນນະ. ກິນໃຫ້ທາພີ່ນ້ອງ. ນ້ອງຈັນເດ້ ແມ່ ເປັນນີ້ໃດນ້ອງຈັນ? ໄດ້ໂທຫາ. ເຮັດງານຢູ່ໝ່ອງເກົ່າຫັ້ນບໍ່? ໂອ້ ໄປແລ້ວໄປລັບເລີຍພີ່ນ້ອງເອີຍ ບໍ່ໄດ້ຕິດຕໍ່ຫາລາວຈັກເທື່ອເນາະ. ປ້າລຸງກໍ ໂອ້ຍ ວ່າຊັ້ນ ຄິດຮອດນ້ອງຈັນເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຖາມຂ່າວໃຫ້ແດ່ເດີ. ບໍ່ໄດ້ພັກວຽກຫັ້ນ 11 ໂມງ 12 ໂມງ ເຂົາບໍ່ໄດ້ນອນ 10 ໂມງ. ວຽກໜັກ. ໂດຍ. ພັກວຽກ ບໍ່ໄດ້ໂທຫາ. ຖ້າລາວໄປນີ້ ແມ່ໂທດິນຈັກເທື່ອແຫຼະ? ເທື່ອດຽວນັ້ນແຫຼະ. ແຕ່ ລາວກໍບໍ່ຄ່ອຍໂທມາເນາະ ຄັນໂທເຫັນໜ້າກັນໄດ້ມັນຄິດຮອດເນາະ. ໂດຍ. ມີແຕ່ຕັ້ງໃຈເຮັດວຽກຫັ້ນແຫຼະ ທາງນັ້ນກໍໄດ້. ຮອດແລ້ວບໍ່ແມ່ ເດືອນສອງເດືອນແລ້ວບໍ່ລາວໄປນີ້? ຮອດແລ້ວເດືອນໜຶ່ງ. ໄດ້ເງິນແລ້ວບໍ່ເນາະ? ໄດ້ແລ້ວ ຮັບເງິນເດືອນກໍ 2 ລ້ານ 5 ເຂົາວ່າ 3 ລ້ານກໍ 2 ລ້ານ 5. ໂອ້ ໄດ້ 2 ລ້ານ 5 ໜຶ່ງ. ໂດຍ ເຮັດວຽກບໍ່ໄດ້ເຊົາເລີຍ ບໍ່ໄດ້ຢູ່ຫັ້ນແຫຼະ. ອໍ 11 ໂມງ 12 ໂມງບໍ່ໄດ້ນອນ ຕາຈົນແດງ. ອັນເຮັດງານແບບໃດ? ງານບ້ານເນາະ. ໂດຍ. ງານບ້ານແດ່ ງານຂາຍຂອງນຳເພິ່ນແດ່ເນາະ. ໂດຍ ໄລຟ໌ສົດແດ່. ເປັນແມ່ຄ້າໄລຟ໌ສົດຂາຍຂອງອອນລາຍ ພີ່ນ້ອງເອີຍ. ນ້ອງເພິ່ນກໍໄດ້ ແລ້ວກໍປະກອບກັບທຳວຽກບ້ານເນາະ ລ້າງຖ້ວຍລ້າງຈານ ເຊັດຖູເຮືອນຊານເພິ່ນນັ້ນແຫຼະ. ໂອ້ ກວ່າຊິໄດ້ເງິນເນາະ ພີ່ນ້ອງເນາະ 2 ລ້ານ 5 ກໍປະມານ 3,000 ກວ່າບາດ ພີ່ນ້ອງ 3,400 3,500 ນີ້ແຫຼະເນາະ. ໂອ້ ຖືວ່າຖືກຢູ່ເນາະ. ແຕ່ກະເຮັດນີ້ໄດ້ດີກວ່າຢູ່ບ້ານຊື່ໆເນາະແມ່ເນາະ. ໂດຍ. ມີແຕ່ແມ່ກໍຢູ່ກັບອັນລູກຊາຍເນາະ. ໂດຍ. ກັບໝໍອີ່ຫຍັງເກາະ ທັນ ນ້ອງທັນເພິ່ນກັບນ້ອງອັນຫົວນີ້. ໂດຍ. ພີ່ນ້ອງເອີຍ ກະວັງເວງຢູ່ເດ້ພີ່ນ້ອງເອີຍ ເຮືອນລາວກະ ເພາະວ່າເຄີຍຢູ່ຫຼາຍຄົນ ແລ້ວມັນຢູ່ໜ້ອຍຄົນເນາະ. ໂດຍ. ມັນກໍເລີຍຢາກອັນນັ້ນແດ່ເນາະ. ໂດຍ. ລົມເນາະມື້ນີ້ເນາະ. ໂດຍ. ກິນເຂົ້າແລ້ວບໍ່ແມ່? ກິນແລ້ວ. ກິນກັບອີ່ສັງມື້ນີ້? ກິນກັບປາເດ້. ເດ້ໆ ພີ່ນ້ອງເອີຍເນາະ. ປາ ຍັງບໍ່ເບິດຢູ່ບໍ່ ປາເພິ່ນຝາກມານະ? ປາ ຍັງນັ້ນແຫຼະ. ປາໂຕ ພີ່ນ້ອງເອີຍເນາະ. ມື້ອື່ນກໍຝາກໃຫ້ພໍ່ຫັ້ນແຫຼະ ເອົາມາ. ໄປຢ້ຽມເພິ່ນນຳມື້ອື່ນເນາະ. ຜັກຫາແນວກິນເດ້ ໝາກຫຸ່ງໝາກຮວຍໄປ ເຮົາເອົາເຂົ້າໄດ້ບໍ່ແມ່? ເອົາເຂົ້າໄປໃຫ້ເພິ່ນໄດ້ບໍ່ ໝາກຫຸ່ງໝາກຮວຍ? ບໍ່ ວ່າຈະກິນໝ້ຽງ. ໝາກແຕງນີ້ຍັງກໍໄດ້ບໍ່? ໝາກແຕງໄດ້ບໍ່? ແຕງກໍໄດ້ຢູ່. ເນາະ ນີ້ແຫຼະ ເຮືອນຊານກະແໜ້ນໜາເນາະແມ່ເນາະ. ອັນຟືນໄຟໃຊ້ໄດ້ປົກກະຕິ ນ້ຳໃນບໍ່ໄດ້ຊຳລຸດຊຳຫຍັງບໍ່ແມ່? ໂດຍ. ຍັງເປີດໄດ້ປົກກະຕິບໍ່? ໂດຍ. ໂອ້ ໂດຍ ໂດຍ. ແຮງຢູ່ເດ້ນ້ຳ. ແຮງຄືເກົ່າຢູ່ເນາະ. ໂດຍ. ບໍ່ໄດ້ເບິດ ບໍ່ໄດ້ນັ້ນ ພີ່ນ້ອງເອີຍເນາະ. ໂດຍ. ເພິ່ນຮັບປະກັນປີໜຶ່ງ. ໂດຍ. ຖ້ານ້ຳມັນເບິດ ຫຼືວ່ານ້ຳມັນບໍ່ຂຶ້ນບໍ່ຫຍັງນະ ໂທຫາເພິ່ນເລີຍເນາະ. ອັນນີ້ຖືວ່າ ໂອ້ ພີ່ນ້ອງເອີຍເນາະ ໄດ້ຄັກແລ້ວ ຊັ້ນນ້ຳບໍ່ເບິດເນາະ. ເອົາ ດຽວອັນລູກຖ້ານ້ອງຫົວເພິ່ນກ່ອນ ດຽວຊິຖາມເລື່ອງອັນນີ້ນະ ພີ່ນ້ອງເອີຍເນາະ ເລື່ອງອັນເພິ່ນຊິເຮັດຮ້ານຄ້າເພິ່ນນີ້. ເພິ່ນຊິເຮັດຮ້ານຄ້າເພິ່ນແບບໃດ ເພິ່ນຊິເຮັດແບບໃດນີ້ ພີ່ນ້ອງເອີຍເນາະ. ຍັງຂາດເທົ່າໃດວ່າຊັ້ນເນາະ. ຊິເປັນຕາໄດ້ອັນຂາຍງ່າຍຢູ່ບໍ່ ຮ້ານຄ້ານ້ອຍລາວນີ້ເນາະ. ບໍ່ແມ່ນຮ້ານຄ້າຫ້າງບໍ່ຈັກດອກອັນນີ້ເນາະ. ໄມ້ມາແລ້ວ ພີ່ນ້ອງເອີຍເນາະ ກອງເຈ້ງເຄ້ງຢູ່ໄມ້ລາວເນາະ. ລົມ ພີ່ນ້ອງເອີຍ. ກິນກຸດຈີນນີ້ລົມໂລດເນາະ. ໂອ້ ຊ່າງເປັນ ບັນພະບຸລຸດ ອັນວ່າຫວຽດເພິ່ນມາເອົາຂອງໄຫວ້ບໍ່ເນາະ ມັນຈັ່ງລົມນີ້ ພີ່ນ້ອງເອີຍ. ລົມເດ້ ສອງມື້ສາມມື້ເດ້. ຜັກລາວກໍໄປນຳ ມັນວ່ານ້ອງຈັນເລີຍນີ້ເນາະ. ນ້ອງຈັນເພິ່ນໄປເຮັດວຽກກໍຜັກກໍເບິດພີ່ນ້ອງເອີຍ. ລະປູກ ເພິ່ນກຳລັງປູກໃໝ່ຢູ່ເນາະ. ເພິ່ນກຳລັງຮື້ອອກໃໝ່ ປູກໃໝ່. ເນາະ ທາງສາວເພິ່ນເນາະ ໄດ້ອາບນ້ຳສະຫວີສີວັນເນາະ ຄືຄູ່ຄືຄົນຂຶ້ນແດ່ບາດນີ້ພີ່ນ້ອງເອີຍ. ເນາະ ເອົາ ທັກທາຍສະບາຍດີປ້າລຸງອີກແດ່. ສະບາຍດີ. ເກັບຜັກ ຊິເອົາໄປເຮັດຫຍັງອັນ? ເອົາໄປໃຫ້ພໍ່ ມື້ອື່ນຊິໄປຫາພໍ່. ອໍ ມື້ອື່ນຊິໄປຢ້ຽມພໍ່. ໂດຍ. ໄປກັບໃຜ ກັບແມ່ບໍ່? ໂດຍ. ນັ່ງອັນມໍເຕີໄຊໄປ? ແມ່ນ. ຊິໄປແຕ່ຈັກໂມງມື້ອື່ນ? ໄປແຕ່ເຊົ້າ ປະມານ 8 ໂມງ 9 ໂມງ. 8 ໂມງ 9 ໂມງແມ່ນໃຫ້ຮອດພຸ້ນ? ແມ່ນ ໄປຮອດພຸ້ນກໍປະມານ 10 ໂມງຫັ້ນແຫຼະ. ແບບວ່າອັນ ຕ້ອງເພິ່ນຢ້ຽມກ່ອນພັກທ່ຽງແດ່ເນາະ. ແມ່ນ. ພີ່ນ້ອງເອີຍ ໄກເຕີບໄດ໋ນີ້ ໄປກໍໄດ້ເນາະ. ພຸ້ນແຫຼະ ທາງເຂົ້າວິລະພຸ້ນແຫຼະເນາະ. ແມ່ນ. ເພິ່ນບໍ່ສະບາຍບໍ່? ແມ່ນ. ເຫັນຕຸແມ່ລາວວ່າເພິ່ນເປັນຕຸ່ມເປັນຄັນ ວ່າຊື້ຢາແກ້ແພ້ເດ້ໄປໃຫ້ລາວກິນ. ໂດຍ. ຢາແກ້ແພ້ ຢາອັນເປັນທາ ເປັນເຈວອັນຫຼອດທາຫັ້ນ ໃຫ້ລາວທາ ມັນ ອັນວ່າເຈວຫຼອກກັນ ອີຫຍັງກໍເພິ່ນ ມັນຊິຂຽນຢູ່ໃນກ່ອງມັນນັ້ນ ເຈວດອກດາວເຮືອງເນາະ ມັນຊິເປັນເດືອງໆ ທາໃສ່ຕຸ່ມຄັນເຊົາເນາະ. ອ້າຍ ພີ່ນ້ອງເອີຍ ບໍ່ໄດ້ມາດິນມາແອ່ນຳແຕ່ດົນເນາະ ໄມ້ຕອກຫອກຕາມມາຄົບບໍ່ແລ້ວເນາະ. ໄມ້ຍັງບໍ່ທັນຄົບ. ຍັງບໍ່ຄົບບໍ່ນີ້? ແມ່ນ. ໂອ້ ມັນຕ້ອງໃຊ້ຫຼາຍຂະໜາດນັ້ນພຸ້ນບໍ່ໄມ້ນີ້? ເຈົ້າຊິເຮັດແບບໃດຮ້ານຄ້າເຈົ້າ? ເຂົາເຈົ້າຕັດອັນຍັງບໍ່ທັນຄົບ ຍັງບໍ່ພໍ. ເຂົາເຈົ້າຍັງຊິຕັດ. ອັນເພາະວ່າໃຫ້ເພິ່ນຕັດອີກ ເພາະວ່າໂຕໃດມັນບໍ່ງາມກໍຊິປ່ຽນຄືນ. ເພາະວ່າເຫັນມັນເປັນ ມັນແຕກມັນຫຍັງຊີ້ເນາະ. ແມ່ນ. ຕ້ອງໄດ້ອັນໃຫ້ສົ່ງຄືນໂຕນີ້. ອັນນີ້ສັ່ງ ບໍ່ໄດ້ສັ່ງໃນຮ້ານເພິ່ນບໍ່ຊະ? ສັ່ງ ສັ່ງໃຫ້ເພິ່ນຕັດ ສັ່ງໃຫ້ເພິ່ນຜ່າເອງເລີຍ. ແມ່ນ. ອໍ ຈັ່ງພໍແລ້ວຊະພີ່ນ້ອງ ມັນຈັ່ງໄມ້ຈັ່ງບໍ່ຄ່ອຍມີເສັ້ນໂຕບໍ່ງາມແດ່ເນາະ. ຊິເລືອກເອົາ ໂຕໃດມັນງາມກໍເອົາໄວ້ ໂຕໃດບໍ່ງາມກໍປ່ຽນໃຫ້ເພິ່ນຕັດ. ເພິ່ນກໍເວົ້າວ່າໂຕໃດບໍ່ງາມກໍເລືອກເອົາ ເພິ່ນຊິຕັດໃຫ້ໃໝ່. ເນາະ ເພິ່ນຊິເຮັດແບບໃດອັນນີ້ເນາະ? ເຈົ້າຊິເຮັດແບບໃດ? ຊິເກາະອອກໄປທາງໃດ? ວ່າຊິບໍ່ເກາະແລ້ວ ເຮັດແຕ່ ເອົາທາງພີ້. ເອົາເປັນສີ່ເສົາ. ເຮັດມາແຕ່ພຸ້ນເລີຍບໍ່? ອໍ ຊິເອົາແບບອັນຂ້າງໆໄປແບບນີ້. ອໍ ຊິເກາະລົງຂ້າງແບບຊີ້ພີ່ນ້ອງເອີຍ. ນ້ອງເພິ່ນທາງນີ້ຊິເປັນຮ້ານຂາຍເນາະ ໝ່ອງ ຈັກຊິເປັນຮ້ານຫຍັງແຫຼະ ໄປພີ່ນ້ອງເນາະ. ທຶນຮອນຊື້ອັນຂອງ ຫຼືວ່າຄ່າຊົງຄ່າສ້າງມີຫຼືບໍ່? ບໍ່ມີ. ບໍ່ມີ. ຜູ້ໄປນັ່ງຜູ້ໄປເນາະ. ໄດ້ກິນເຂົ້າລະ? ກິນແລ້ວເນາະ. ບໍ່ ນັ້ນເດີ ບໍ່ຕ້ອງເຮັດເດີ ອ້າຍກິນຫາກະມາເມື່ອກີ້ນີ້. ເອົາໝາກແຕງບໍ່? ຊິເອົາໝາກແຕງ. ອໍ ໄດ້ແລ້ວ ອັນອ້າຍກິນໝີ່ເມື່ອກີ້ນີ້ ຕົ້ມໝີ່ໃສ່ໄຂ່ ໂອ້ຍເນາະ ຈົນພຽງຄໍແຫຼະ ບໍ່ໄຫວແຫຼະ. ກິນຕຳໝາກແຕງ. ເຂົາ ອັນອາຈານບໍ່ໄດ້ເຂົ້າມາບໍ່ຊ່ວງນີ້? ບໍ່. ທາງອາຈານລາວເພິ່ນກໍມາມອບອັນທຶນຈຳນວນໜຶ່ງ ແລ້ວກໍຍັງບໍ່ທັນໄດ້ມາອັນອັບເດດເດ້ນີ້ເນາະ. ອັນຖາມຊ່າງອີ່ຫຍັງຮຽບຮ້ອຍແລ້ວບໍ່ນີ້? ຍັງ. ອັນຄ່າຊ່າງຄ່າເຮັດຄ່າຫຍັງ ຍັງບໍ່ທັນໄດ້ລົມຕົວນັ້ນ. ເວົ້າແຕ່ຕອນນັ້ນ ຖາມເພິ່ນຕອນນັ້ນ ເພິ່ນວ່າ 5 ລ້ານ. ອໍ ສະເພາະເຮັດນີ້ບໍ່? ແມ່ນ ເພິ່ນເວົ້າຊື່ ເພິ່ນເວົ້າມາ 5 ລ້ານ ເພິ່ນວ່າເນາະ. ຄ່າຊ່າງ ພີ່ນ້ອງເອີຍ ສະເພາະຄ່າຊ່າງ ສ່ວນກໍ່ລົງໄປນີ້ສີ່ຕົ້ນເນາະ ເສົາເນາະ ໜຶ່ງ ສອງ ສຸດພຸ້ນເລີຍ ສາກຳຊີນີ້ສຸດພຸ້ນເລີຍ. ບໍ່ໄດ້ເກາະ ເຮັດ ເຮັດເປັນຮ້ານຕ່າງຫາກເລີຍບໍ່? ແມ່ນ ເຮັດຕ່າງຫາກ. ເອົ້າ ຄືບໍ່ເຮັດເກາະລົງເຊື່ອມອັນດຽວລົງໂລດ ມັນຈັ່ງເປັນອັນດຽວກັນ. ເພາະວ່າຢ້ານເກາະນີ້ມັນຊິຍາກອາລົມ. ບໍ່ຍາກ ສາມຕົ້ນຂ້ອຍວ່າເນາະ ແຕ່ວ່ານັ້ນກໍເຮັດສາມຕົ້ນລົງໄປນີ້ ໜຶ່ງ ສອງ ສາມ ເຮັດຈຶບລົງໄປ ແລ້ວກໍກັ້ນ ກັ້ນ ກັ້ນ ແລ້ວກໍມັນກໍຊິບໍ່ປຽກອີກ ເຮືອນເຈົ້າເນາະ ງ່າຍຢູ່. ເຈົ້າເພິ່ນມັກແບບແຍກບໍ່? ມັນຕູບນ້ອຍພໍແລ້ວ ມັນກໍຕູບນ້ອຍແລ້ວນະເນາະ. ສີ່ຕົ້ນ ຄ້າຍໆແບບເຮັດອັນ ຄືເຮົາເຮັດຫ້ອງນ້ຳນີ້ບໍ່? ເຈົ້າຊິເຮັດແບບໃດ? ເຈົ້າມີແບບໃນຫົວແລ້ວ? ບໍ່ມີ ນະ. ໂອ້ຍ ພີ່ນ້ອງເອີຍ ຊິເຮັດຮ້ານຄ້າກໍຍັງບໍ່ມີແບບ. ນີ້ເຮັດເກາະລົງໄປນີ້ເນາະ ຄືຂ້ອຍເວົ້ານີ້ ຄືຢູ່ ງາມຢູ່. ສາມຕົ້ນ ແລ້ວກໍມຸງລົງໄປຊີ້ເລີຍ ແລ້ວກໍຂາຍຫຍັງກໍຢູ່ທາງນັ້ນເລີຍເນາະ ເປັນຮ້ານຕຳໝາກຫຸ່ງໝາກຮວຍເນາະ ແລ້ວກໍກັ້ນອັນນີ້ເອົາບາດນີ້ ເຈົ້າ ອັນນັ້ນກໍທາງຂຶ້ນພຸ້ນກໍໄດ້ ຂຶ້ນພຸ້ນກໍໄດ້ ຂຶ້ນພີ້ກໍໄດ້ຄືເກົ່າເນາະ. ນ້ອງເພິ່ນຍັງບໍ່ທັນໄດ້ອັນຫາແບບຫາແຜນຊ່ຳນະນີ້ ພີ່ນ້ອງເນາະ. ເກາະລົງ ຂ້ອຍວ່າຄືຢູ່ເນາະ. ໃຫ້ອັນຈ້າງແມ່ຊິອອກແບບໃຫ້ ບໍ່ຫຼາຍດອກ ເອົາອັນກັບເຂົ້າລ່ຳ ຊິຫາ ຊິຂຽນແບບໃຫ້ເນາະ. ພີ່ນ້ອງ ແຕ່ວ່າບໍ່ຮູ້ແບບ ແຕ່ວ່າຄືສັ່ງມາຫຼາຍແທ້ສະໄມ້ ຄືຊິພໍແລ້ວຕິໄມ້ຊ່ຳນີ້. ແມ່ນ ເນາະ ໄມ້ອັນ ມີໄມ້ໜ້າ 12 ແລ້ວກະໜ້າ 48 ເນາະ. ເພິ່ນວ່າ 5 ລ້ານ ເພິ່ນວ່າຕິ ສ້າງ ຄ່າສ້າງເນາະ ແຕ່ຍັງບໍ່ທັນໄດ້ລົງມືເຮັດຊ້ຳ ພີ່ນ້ອງ. ອັນນັ້ນຍັງໃຊ້ເງິນໄປເທົ່າໃດແລ້ວຊະນີ້ເນາະ? ຍັງເຫຼືອເທົ່າໃດແລ້ວເງິນ? ກໍ 4 ລ້ານແລ້ວ. ຊື້ໄມ້ນີ້ເບິດ 4 ລ້ານແຫຼະ ພີ່ນ້ອງເອີຍເນາະ. ຊະກະໄດຊິຊື້ອຸປະກອນອີກ ສັງກະສົງກະສີ ໂອ້ຍ ຍັງຫຼາຍເນາະ ຍັງຂາດຫຼາຍຢູ່ຊັ້ນເນາະ. ນ້ອງເພິ່ນກໍຍັງຄິດແບບຍັງບໍ່ອອກຊ້ຳ ພີ່ນ້ອງ ເພາະວ່າມັນເອົາທີລະຢ່າງມາກ່ອນເນາະ. ເອົາໄມ້ໃຫ້ມັນຄົບກ່ອນ ແລ້ວກໍຄ່ອຍເຮັດໄປເນາະ. ໂທຫານ້ອງຈັນຫັ້ນເດ້ ລາວໄດ້ເງິນເດືອນດີເນາະ ເງິນເດືອນ 2 ລ້ານ 5. ມາສົມທົບກັນເດີ ໃຫ້ຮ້ານນ້ອຍເຮົາ ຮ້ານຄ້າເຮົາມັນແລ້ວໄວໆຊັ້ນເນາະ ຊິໄດ້ມາຂາຍຢູ່ບ້ານ ພີ່ນ້ອງເອີຍເນາະ. ເວົ້າບໍ່ໄດ້ເດ້ນີ້ ເຮັດອັນຮ້ານເກາະອອກໄປງາມໆເດີ ນ້ອງເພິ່ນເປັນແມ່ຄ້າອອນລາຍຊ້ຳ ມາໄລຟ໌ສົດຂາຍຢູ່ພີ້ກໍໄດ້ເດ້. ໄລຟ໌ສົດຂາຍໝາກແຕງ ໄລຟ໌ສົດຂາຍອັນຜັກຂາຍໝີ່ໄດ້ຍ້ອນໄປຈັກເນາະ. ເວົ້າໄປພີ່ນ້ອງເອີຍ. ຍັງບໍ່ທັນມີແບບມີແຜນໃນຫົວຊ້ຳວ່າຊິເຮັດແບບໃດ. ໂອ້ຍ ຢາກຫົວເດ້ພີ່ນ້ອງເອີຍເນາະ ຢາກເຮັດຮ້ານຄ້າແຕ່ຍັງບໍ່ທັນມີແບບ. ໂອ້ ຊິເຮັດແບບໃດ? ຂ້ອຍວ່າ ຄືຂ້ອຍເວົ້ານີ້ແຫຼະ ຄືສຸດແລ້ວ ຄືອ້າຍເວົ້ານີ້. ນີ້ເກາະອອກໄປສາມຕົ້ນນີ້ ນີ້ ຄືຢູ່ເນາະ ພີ້ເກາະອອກມາຮອດພີ້ ຕຶບລົງມາພີ້ ໜຶ່ງ ສອງ ສາມ ແລ້ວກໍເຮັດອັນນີ້ລົງມາພີ້ເລີຍ ຈຶບ ແລ້ວກໍກັ້ນ ກໍເຮັດຫ້ອງຂາຍຢູ່ນີ້ ຫຼືວ່າ ໂອ້ ຈັກວ່າເພິ່ນຊິເຮັດອັນນັ້ນຈັກນີ້ເນາະ ຊິເຮັດອັນວ່າເກາະອອກໄປແລ້ວເຮັດເປັນເຮືອນ ອອກເຮືອນຕ່າງໄປຈັກດອກ ຢູ່ ຢ້ານຊິເອົາລູກເອົາຜົວມາອອກເຮືອນຕ່າງໄປຈັກ ອັນນີ້ພີ່ນ້ອງເອີຍເນາະ. ຢ້ານວ່າເນາະ ເຮັດເປັນອີກຫຼັງໜຶ່ງຢູ່ຫັ້ນວ່າຊັ້ນ. ຂ້ອຍວ່າຢ້ານເຈົ້າປ່ຽນເປັນເຮືອນນອນຢູ່ພຸ້ນເລີຍ ແຕ່ເບິ່ງ ຊິບໍ່ເປັນຊ້ຳດອກ ອັນວ່າຮ້ານຄ້າຫັ້ນເນາະ. ເນາະ ເອົາລອງເບິ່ງຊະພີ່ນ້ອງເອີຍ ຍັງບໍ່ທັນມີອຸປະກອນຄົບນະ ຍັງບໍ່ທັນມີຄ່າສົ່ງຄ່າສ້າງ ຍັງບໍ່ທັນ ຍັງຂາດຫຼາຍຢ່າງເນາະ. ຄ່ອຍໄປແລ້ວ ເອົາໄມ້ເອົາຕອກກ່ອນຊະຊ່ວງນີ້. ມີເສົາອີກນີ້ພີ່ນ້ອງເອີຍ ເສົາກໍຊິເອົາເປັນເສົາດິນບໍ່ ເສົາໄມ້ ຕ້ອງເອົາເສົາດິນເດ້ເນາະ ເສົາດິນລົງໄປ. ຄຳວ່າເກາະຂ້າງໄປກໍງາມຄືກັນນ້ອງເອີຍ ຄັກຢູ່. ຄຳວ່າເຮັດຄືເຈົ້າເວົ້າສີ່ຕົ້ນກໍມັນຊິເປັນອັນຮ້ານຄ້າໂຕຕ່າງເລີຍ ກໍງາມຄືກັນວ່າຊັ້ນກະ ແຕ່ວ່າຢ້ານວ່າມັນໃຊ້ງົບຫຼາຍເນາະ. ເຮົາເກາະອອກໄປຊີ້ ຍັງວ່າມັນມີເສົາຫຼັກຢູ່ແຫຼະເນາະ. ຢ້ານບໍ່ງາມບໍ່? ລອງເບິ່ງ ລອງເບິ່ງຊັ້ນເນາະ ເອົາມາອັບເດດເບິ່ງຊື່ໆ ມື້ນີ້ບໍ່ໄດ້ມາ ຍັງບໍ່ພໍໃຈ. ຍັງບໍ່ໄດ້ມາອັບເດດແຕ່ດົນເດ້ພີ່ນ້ອງເອີຍເນາະ. ການເປັນຢູ່ ເຮັດວຽກເຮັດງານຫຍັງຊະເຈົ້າຊ່ວງນີ້? ບໍ່ໄດ້ເຮັດຫຍັງ ວ່າຊິປູກມັນກໍບໍ່ມີລຳ ໃກ້ຊິແລ້ວ ຖ້າວ່າມີລຳ ມັນກໍຊິແລ້ວແລ້ວ ປູກມັນ ປະມານສອງສາມມື້ກໍແລ້ວ. ເນາະ ໄຖຫຍັງຮຽບຮ້ອຍແລ້ວບໍ່? ໄຖແລ້ວຍັງບໍ່ມີລຳມັນຊື່ໆ. ແມ່ນ ປູກເບິດແລ້ວ ແຕ່ຍັງເຫຼືອໜ້ອຍດຽວຫັ້ນນະ ບໍ່ມີລຳ. ລຳມັນບໍ່ພໍ. ແມ່ນ ຕ້ອງໄປຫາຂໍນຳໝູ່ເດ້ບາດນີ້ເນາະ. ເພິ່ນຂໍບໍ່ ຄືຊື້ຢູ່ພີ້? ມັນລຳມັນ ຕ້ອງຊື້ເອົາ. ແມ່ນ ແຕ່ວ່າ ອໍ ອັນຖ້າອັນລາວບ່າວປູກກ່ອນ ແຕ່ວ່າຈົບອັນສວນລາວຊິຂໍລຳນຳລາວ. ພີ່ນ້ອງເອີຍເນາະ ເປັນອັນໃຊ້ສາເຂົາໝູ່ຄູ່ຊ່ວງນີ້ມີຢູ່ບໍ່? ບໍ່ມີ ບໍ່ມີໝູ່ຊ້ຳບາດນີ້ ຕາຍຄັກພີ່ນ້ອງເອີຍ. ນ້ອງບຸດນ້ອງຫຍັງເດ້ຊະເນາະ ລາວກໍຢູ່ເຮືອນລາວ. ແມ່ນ ອໍ ລາວມານອນນຳຢູ່ບໍ່ທີ່ຊ່ວງນີ້? ແລ້ວກັນບາດນີ້ ຜູ້ດຽວດຽວດາຍບາດນີ້ພີ່ນ້ອງເອີຍ. ນ້ອງບຸດເພິ່ນກໍມີເຮືອນແຫຼະ ລາວບໍ່ມາໃກ້ຊ້ຳບາດ. ຍັງບໍ່ໄດ້ໄປອັບເດດລາວຊ້ຳ ຫັ້ນມາເຫັນທາງບ່າວບຸນບ້ານປ່າເພິ່ນແຈ້ງນ້ອງເພິ່ນວ່າຊິເຮັດຫ້ອງນ້ຳວ່າຊັ້ນ ມີງົບຢູ່ 2 ລ້ານເນາະ. ໂອ້ຍ ຍັງຂາດຫຼາຍເລີຍຊະພີ່ນ້ອງເອີຍ ເພາະວ່າເຮັດຫ້ອງນ້ຳນີ້ເບິດຫຼາຍເດ້ ສະເພາະຄ່າຊ່າງນີ້ກໍຕີໄປ 4 ລ້ານແຫຼະເນາະ. ແລ້ວກໍຄ່າຫີນ ຄ່າຊາຍ ຄ່າປູນ ຄ່າບລັອກ ຄ່າສັງກະສົງກະສີ ໄມ້ຕອກຫ້ອງຕາມອີກເນາະ. ໂອ້ ລະດັບ 20,000 ກວ່າບາດພຸ້ນເດ້ ຍັງອີກຫຼາຍຢູ່ຊະພີ່ນ້ອງເອີຍ. ຈັກຊິໄດ້ຢູ່ບໍ່ເນາະ? ຫ້ອງນ້ຳນ້ອງເບິດເທົ່າໃດ? ເບິດ 20,000 ກວ່າ. ຊື້ປູນ ຊາຍ ແຮ່ ແລ້ວກະ 10 ປາຍລ້ານເນາະ. ແມ່ນ ປະມານນັ້ນ ປະມານ 10 ກວ່າລ້ານ ປະມານ 24,000 25,000 ເປັນເງິນບາດນະ. ຊື້ອຸປະກອນ ຊື້ສັງກະສີ ຊື້ໄມ້ ຊື້ແຮ່ຊາຍ ແລ້ວວົງກົບເນາະ ແລ້ວກະໂຖສ້ວມ ກະຊິປະມານນັ້ນແຫຼະ ຊິປະມານ 24,000 25,000 ນີ້ແຫຼະເນາະ ປະມານວ່າ ປະມານ 10 ກວ່າລ້ານພີ່ນ້ອງ ປະມານ 12 13 14 ລ້ານນີ້ແຫຼະເນາະ ປະມານນັ້ນ ຄຳວ່າຊິເຮັດຫ້ອງນ້ຳນະ. ຈັ່ງໃດກະ ອື່ນເນາະ ບໍ່ໄດ້ຢູ່ ໄປຢ້ຽມພໍ່ເນາະ ອື່ນ ຝາກຄວາມຄິດຮອດຄິດເຖິງລາວນີ້ເດີ. ໂດຍ ພີ່ນ້ອງ ຫາຍໄວໆເນາະ ບໍ່ສະບາຍກໍໄດ້. ເອົາ ມີຫຍັງແດ່ໄປຕ້ອນເພິ່ນມື້ອື່ນ? ມີແຕ່ຜັກ. ຜັກ ໝາກແຕງ. ເກັບໝາກແຕງ. ໝາກແຕງ ໝາກກ້ວຍເພິ່ນໃຫ້ເອົາ ໃຫ້ເຂົ້າຢູ່ບໍ່ຢູ່ພີ້ເນາະ? ຢ້ານເພິ່ນບໍ່ໃຫ້ເຂົ້າເນາະ ເພາະວ່າຢູ່ຄຸກເມືອງເພິ່ນ ເພິ່ນບໍ່ໃຫ້ເອົາເຂົ້າ. ບໍ່ຮູ້ຢູ່ພີ້ເພິ່ນຊິໃຫ້ເຂົ້າບໍ່? ບໍ່ມີຫຍັງມາຕ້ອນຊ້ຳ. ດຽວ ເອົາເຂົ້າໄດ້ຢູ່ປະມານສອງສາມມື້. ບໍ່ ເປັນຫຼາຍບໍ່ໄດ້ເນາະ. ພີ່ນ້ອງ ເອົາ ອັນ ມີໝີ່ເນາະ ຊິເອົາໝີ່ມາໃຫ້ເດີ ໝີ່ພໍໄດ້ຕົ້ມ ພໍໄດ້ໄປຝາກຕູ້ພໍ່. ປຶບ ປຶບ ຕຶບ ບໍ່ໄດ້ຊື້ແນວກິນມາຕ້ອນຊ້ຳນະ ແຕ່ມີແຕ່ເສັ້ນ ເອົາເສັ້ນເນາະ. ນານໆມາຢ້ຽມເທື່ອໜຶ່ງພີ່ນ້ອງ ມາກະຕັ້ງແຕ່ເຮືອນຊານແລ້ວກໍບໍ່ຄ່ອຍໄດ້ຖ່າຍທຳໃຫ້ພີ່ນ້ອງເບິ່ງ. ເພິ່ນກຳລັງຊິມີຮ້ານຄ້າເດີພີ່ນ້ອງເດີເນາະ ແຕ່ວ່າຍັງຂາດງົບຫຼາຍຢູ່ເນາະ ຍັງບໍ່ພົງບໍ່ພໍ ຍັງຄ່າຊົງຄ່າສ້າງ ຍັງຄ່າສັງກະສົງກະສີ ໂອ້ຍ ຫຼາຍຢ່າງພີ່ນ້ອງເອີຍເນາະ. ທັງຈັກເພິ່ນຊິເຮັດກໍ່ ເພິ່ນຊິກໍ່ບໍ່ ຫຼືວ່າເພິ່ນຊິເອົາຝາກະດາດອີ່ຫຍັງຂັງກໍຍັງບໍ່ຮູ້ນີ້ພີ່ນ້ອງເອີຍເນາະ. ຍັງບໍ່ມີແບບຊ້ຳ. ເອົາເນາະ ມີແບບມີແຜນແບບໃດກໍແນະນຳນ້ອງເພິ່ນໄດ້ເດີພີ່ນ້ອງເດີເນາະ. ເພິ່ນຊິໃຫ້ເກາະອອກຈາກເຮືອນໃຫຍ່ບໍ່ ຫຼືຊິເຮັດເປັນອີກຫຼັງໜຶ່ງຕ່າງຫາກໂລດເນາະ. ກະເອົາ ຕິດຕາມເບິ່ງດ້ວຍກັນ ຂໍໃຫ້ຄວາມຝັນເປັນຈິງໄວໆເດີເນາະ. ມື້ໜ້າມື້ໃນຊິມາດິນນຳໃໝ່ຊັ້ນເນາະ. ມື້ນີ້ໄປປະກ່ອນ ກິນເຂົ້າກ່ອນ. ກິນຕຳໝາກແຕງກ່ອນ. ໂອ້ຍ ມັນຊິບໍ່ມີໝ່ອງເອົາເຂົ້າແລ້ວເນາະ. ຂ້ອຍກິນໝີ່ມື້ກີ້ນີ້ສອງຫໍ່ ໄຂ່ສອງໜ່ວຍເນາະ. ອີ່ມແລ້ວພີ່ນ້ອງເອີຍເນາະ ບໍ່ເປັນຫຍັງດອກເນາະ ມາຢ້ຽມມາຢາມຊື່ໆເນາະ. ເອົາ ໄປກ່ອນເດີ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ເອົາ ມາຫາໃຫ້ເດີພີ່ນ້ອງເດີເນາະ. ຫຼາຍຄົນວ່າ ໂອ້ຍ ຄິດຮອດນ້ອງຫົວເນາະ ເອົາ ໄປຢ້ຽມລາວແດ່ເດີ ວ່າຊັ້ນພີ່ນ້ອງ. ຄືເກົ່າພີ່ນ້ອງ ນ້ອງເພິ່ນກໍໄດ້ເນາະ. ງາມຄືເກົ່າ. ກໍຍັງຢູ່ບ້ານຄືເກົ່າຢູ່ເນາະ. ແຕ່ເປັນຜູ້ສາວຂ້າງໂຄກຢູ່ບ້ານລາວອະ ພີ່ນ້ອງເອີຍເນາະ. ໝູ່ໄປປະລາວເບິດເດ້ເນາະ ໄດ້ລູກໄດ້ເຕົ້າໄດ້ຜົວເບິດແລ້ວ ຍັງແຕ່ລາວຜູ້ດຽວຄໍຫຼໍ່ ພີ່ນ້ອງເອີຍ. ເອົ້າເນາະ ຕິດຕາມເບິ່ງນຳກັນເນາະ ການເປັນຢູ່ນ້ອງເພິ່ນ. ກະ ພີ່ນ້ອງເອີຍ ຂອບມຸກຂອບໃຈ ຂອບພະຄຸນຫຼາຍໆ ເບິດສູ່ຄູ່ສູ່ຄົນເດີເນາະ ທີ່ເບິ່ງຊົມນ້ອງເພິ່ນ ຈົນເຮັດໃຫ້ນ້ອງເພິ່ນມີທຸກມື້ນີ້ໄດ້. ກະ ເອົາ ຂອບພະຄຸນຫຼາຍໆ ພີ່ນ້ອງເນາະ. ມື້ນີ້ຂໍຕົວລາກ່ອນ ສະບາຍດີ ສະຫວັດດີເດີເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ໄປເນາະ.